ວງຈຳປາສັກເປີດກອງປະຊຸມຊຸກຍູ້ຕິດຕາມ ແລະ ປະເມີນຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10. ວັນທີ 20 ສິງຫາ 2026 ທີ່ຫ້ອງວ່າການປົກຄອງແຂວງຈຳປາສັກ, ພະແນກການເງິນແຂວງ ໄດ້ຈັດກອງປະຊຸມຊຸກຍູ້ຕິດຕາມ ແລະ ປະເມີນຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ໂດຍມີທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ ໃຫ້ກຽດເປັນປະທານ ແລະ ກ່າວເປີດກອງປະຊຸມ. ເຂົ້າຮ່ວມກອງປະຊຸມມີທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ສະໜັ່ນ ສີດາວົງ ຫົວໜ້າພະແນກການເງິນແຂວງ ພ້ອມດ້ວຍຕາງໜ້າຈາກບັນດາພະແນກການກົມກອງອ້ອມຂ້າງແຂວງ, ປະທານຄະນະກຳມະການປົກຄອງນະຄອນປາກເຊ, ບັນດາເມືອງ, ພະນັກງານວິຊາການທີ່ກ່ຽວຂ້ອງ. ໃນໂອກາດນີ້, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ໄດ້ລາຍງານຄວາມຄືບໜ້າການສ້າງ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ວ່າ, ປັດຈຸບັນແຜນພັດທະນາດັ່ງກ່າວຢູ່ໃນຂັ້ນຕອນຈັດພິມເອກະສານ, ໂດຍເນື້ອໃນຂອງແຜນໄດ້ຮັບການຮັບຮອງຈາກມະຕິກອງປະຊຸມໃຫຍ່ອົງຄະນະພັກແຂວງ ແລະ ມະຕິກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຈຳປາສັກຊຸດທີ 5. ພະແນກການເງິນແຂວງ ໃນນາມອົງການຮັບຜິດຊອບ ໄດ້ຈັດກອງປະຊຸມເຜີຍແຜ່ຂໍ້ມູນມະຕິຕົກລົງຂອງປະທານຄະນະກຳມະການປົກຄອງແຂວງ ກ່ຽວກັບການແຕ່ງຕັ້ງຄະນະຮັບຜິດຊອບນຳພາຊີ້ນຳ, ຊຸກຍູ້, ຕິດຕາມ ແລະ ປະເມີນຜົນການຈັດຕັ້ງປະຕິບັດແຜນ 5 ປີ ຄັ້ງທີ 10 ພ້ອມທັງຜ່ານຮ່າງແຜນປະຕິບັດງານ ແລະ ສຳເລັດການສ້າງແຜນງານໂຄງການ 20 ຈຸດສຸມ ຈາກການສຳຫຼວດ. ມີໂຄງການທັງໝົດ 350 ໂຄງການ, ລວມມູນຄ່າ 18.14 ຕື້ກີບ. ໃນນັ້ນ, ໂຄງການລົງທຶນຂອງລັດ 208 ໂຄງການ, ມູນຄ່າ 3,233 ຕື້ກວ່າກີບ. ໂຄງການຊ່ວຍເຫຼືອເພື່ອພັດທະນາ ODA 22 ໂຄງການ, ມູນຄ່າ 623.1 ຕື້ກີບ. ໂຄງການລົງທຶນຈາກຕ່າງປະເທດ FDI ແລະ ປະຊາຊົນ 23 ໂຄງການ, ມູນຄ່າກວ່າ 1,403 ຕື້ກີບ. ໂຄງການສົມທົບ 97 ໂຄງການ, ມູນຄ່າກວ່າ 12.763 ຕື້ກີບ. ພ້ອມນີ້, ກອງປະຊຸມໄດ້ລາຍງານການເຜີຍແຜ່ພັດທະນາເສດຖະກິດສັງຄົມຂອງແຂວງ ຜ່ານສື່ຕ່າງໆ ແລະ ການເຜີຍແຜ່ມະຕິກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ໃຫ້ແກ່ທ້ອງຖິ່ນ. ຈາກນັ້ນ, ບັນດາຜູ້ເຂົ້າຮ່ວມໄດ້ປະກອບຄຳເຫັນແລກປ່ຽນ, ສະເໜີແນວທາງແກ້ໄຂເພື່ອຮ່ວມກັນຜັກດັນການຈັດຕັ້ງແຜນງານໃຫ້ບັນລຸຕາມຄາດໝາຍ. ໃນຕອນທ້າຍກອງປະຊຸມ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ໄດ້ໂອ້ລົມ ແລະ ຍ້ອງຍໍຊົມເຊີຍບັນດາຜູ້ເຂົ້າຮ່ວມທີ່ມີຄວາມຮັບຜິດຊອບ ແລະ ເປັນເຈົ້າການໃນການປະກອບຄຳເຫັນ. ພ້ອມນີ້ໄດ້ເນັ້ນໃຫ້ບັນດາພາກສ່ວນສືບຕໍ່ຕີລາຄາສະພາບການ ແລະ ຕົວເລກຄາດໝາຍໃຫ້ແທດເໝາະເຖິງຄວາມເປັນຈິງ, ກຳນົດວິທີການດຳເນີນງານທີ່ຈະແຈ້ງ, ຕິດຕາມການກວດກາຢ່າງໃກ້ຊິດ ແລະ ເລັ່ງລັດບັນດາແຜນງານໂຄງການອັນສຳຄັນໃຫ້ບັນລຸຜົນຕາມຄາດໝາຍ. ທັງນີ້, ເພື່ອໃຫ້ແຜນພັດທະນາ 5 ປີ ຄັ້ງທີ 10 ເກີດຜົນເປັນຮູບປະທຳ ແລະ ປະກອບສ່ວນຍົກສູງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນຢ່າງຕໍ່ເນື່ອງ.